ກໍຄືມື້ນີ້ພີ່ນ້ອງເອີຍ ຈັ່ງໃດກໍໃຫ້ FC ຖ້າຕິດຕາມນຳກັນພີ່ນ້ອງເອີຍເນາະ. ພໍດີທາງເຈົ້າໜ້າທີ່ພີ່ນ້ອງເອີຍ ເຈົ້າໜ້າທີ່ຕຳຫຼວດເນາະ ເພິ່ນຊິເອົາທາງພີ່ນ້ອງເອີຍ ຊ່າງພຸດເນາະ ມາທຳແຜນເນາະພີ່ນ້ອງເນາະ ເອົາມາທຳ ເມືອເບິ່ງເນາະ ເມືອເບິ່ງໜ້າຄົນໂຫດນຳກັນພີ່ນ້ອງເອີຍ. ຖ້າວ່າທາງ ອ້າວ ພີ່ນ້ອງເນາະ ມາ ມາ ພີ່ນ້ອງເອີຍ ຕອນນີ້ກໍຢູ່ທີ່ເຮືອນປ້າດອງຄືເກົ່າເນາະພີ່ນ້ອງເນາະ ກັບມາເກັບງານພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ເນາະ ເປັນໃດ FC ງາມຢູ່ບໍ່ເນາະ? ເອົາ ກ່ອນອື່ນກໍເນາະ ໂດຍ ພີ່ນ້ອງ ໂດຍ ກາບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຕອນນີ້ກໍພົບພໍ້ກັບທາງນ້ອງໄຊຫຼ້າອີກຄືເກົ່າຄືເດີມເດີພີ່ນ້ອງເອີຍ. ເອົາ ມື້ນີ້ພີ່ນ້ອງເນາະ ທາງນ້ອງຫຼ້າກໍມີເລື່ອງດ່ວນ ເລື່ອງສຳຄັນພີ່ນ້ອງເອີຍ ຊິມາເລົ່າສູ່ FC ຟັງເນາະພີ່ນ້ອງເນາະ. ກໍຄືມື້ນີ້ພີ່ນ້ອງເອີຍ ຈັ່ງໃດກໍໃຫ້ FC ຖ້າຕິດຕາມນຳກັນພີ່ນ້ອງເອີຍເນາະ. ພໍດີທາງເຈົ້າໜ້າທີ່ພີ່ນ້ອງເອີຍ ເຈົ້າໜ້າທີ່ຕຳຫຼວດເນາະ ເພິ່ນຊິເອົາທາງພີ່ນ້ອງເອີຍ ຊ່າງພຸດເນາະ ມາທຳແຜນເນາະພີ່ນ້ອງເນາະ ເອົາມາທຳແຜນເນາະພີ່ນ້ອງເນາະ ທຳແຜນຢູ່ໃນເຮືອນເພິ່ນນີ້ແຫຼະພີ່ນ້ອງເອີຍ ເຮືອນຜູ້ຊ່ວຍເນາະ. ນ້ອງຫຼ້າກະວ່າພີ່ນ້ອງເຮັດແລ້ວໂຕນີ້ກໍຊິໄດ້ເມືອເບິ່ງເນາະ ເມືອເບິ່ງໜ້າຄົນໂຫດນຳກັນພີ່ນ້ອງເອີຍ. ຖ້າວ່າທາງເຈົ້າໜ້າທີ່ເພິ່ນອະນຸຍາດໃຫ້ເຂົ້າຖ່າຍນະພີ່ນ້ອງເນາະ ທາງນ້ອງຫຼ້າກະຊິເຂົ້າໄປເບິ່ງພີ່ນ້ອງວ່າເປັນຈັ່ງໃດ ໜ້າຄົນໂຫດຄົນເກັ່ງນີ້ມັນເປັນແບບໃດພີ່ນ້ອງເອີຍເນາະ. ນ້ອງຫຼ້າກໍຢາກຮູ້ຄືກັນເນາະ ຢາກເບິ່ງຄືກັນເນາະ ວ່າເປັນແບບໃດພີ່ນ້ອງເອີຍ. ເອົາ ມີແຕ່ວ່າເນາະພີ່ນ້ອງເນາະ ຖ້າເບິ່ງພີ່ນ້ອງເອີຍ ທາງເຈົ້າໜ້າທີ່ເພິ່ນວ່າຊິມາທຳ ປະກອບແຜນ ປະກອບຄະດີພີ່ນ້ອງເອີຍ ທາງຊ່າງພຸດ ປະກອບແຜນນັ້ນ ຄຳຮັບສາລະພາບພີ່ນ້ອງເອີຍ. ມີແຕ່ວ່າເຮົາກໍຖ້າເບິ່ງພີ່ນ້ອງເອີຍເນາະ ມື້ນີ້ພີ່ນ້ອງເອີຍ ຈັກຊິແມ່ນຈັກໂມງ ທາງນ້ອງຫຼ້າກໍຖ້າວ່າຊິເມືອທັນຫັ້ນນະ. ຕອນນີ້ກໍຍັງຢູ່ບ້ານນາເກັງພີ່ນ້ອງເອີຍ ຂຶ້ນມານີ້ແຫຼະເນາະ ຂຶ້ນມາເກັບງານທາງພີ້ພີ່ນ້ອງເອີຍ ໃຫ້ມັນແລ້ວເນາະ. ນ້ອງຫຼ້າກໍໄດ້ຊື້ເຄື່ອງຊື້ຫຍັງມາຕື່ມແລ້ວພີ່ນ້ອງເອີຍ ທີ່ວ່າທາງຕາດອງເພິ່ນວ່າຢາກມຸງອີກເນາະພີ່ນ້ອງເນາະ ອີກແຜ່ນໜຶ່ງເນາະ ນ້ອງຫຼ້າກໍຊື້ມາແລ້ວພີ່ນ້ອງເອີຍ ແຜ່ນໜຶ່ງກໍພ້ອມດ້ວຍກັນສາດພີ່ນ້ອງເອີຍ ກັນສາດເນາະ. ນີ້ພີ່ນ້ອງເອີຍ ໄປ ຈັ່ງໃດກໍໄດ້ເນາະ ດຽວໄປເບິ່ງນຳກັນພີ່ນ້ອງເອີຍ. ນີ້ເດ້ເນາະ ໂຕ ເຊເວັນເອັກເນາະ ຊ່າງໃຫຍ່ເຮົານີ້ ສະບາຍດີ ໂຕ ເຈົ້າໄດ້ເລື່ອງຂ້ອຍ ເຈົ້າໄດ້ເລື່ອງຂ້ອຍ. ຈັ່ງໃດທາງພໍ່ວ່າຊິມຸງໄດ້ບໍ່ແຜ່ນນີ້ ຮະ? ເພາະວ່າມັນອັນນີ້ເດ້ຊະ ຄອນມັນຍາວ ມັນຊິບໍ່ອັນນີ້ບໍ່ ມັນຊິບໍ່ໂຍດໂພດບໍ່? ຮະ? ໄມ້ຄ້ຳ ໃສ່ໄມ້ຄ້ຳເອົາບໍ່? ໃສ່ເສົາ ເສົາລາວຈັກກະລີ ຮະ? ປັນໄມ້ດູ່ເອົາ. ໂອ້ ເສົາເພິ່ນບໍ່ນີ້? ຈັກແມັດ? ເພິ່ນມີເສົາຄ້ຳຕ່າງຫາກເນາະນີ້. ໂອ້ຍ ຊິເຖິງໄປ ນະ. ເຖິງແລ້ວຕົວນີ້ ບໍ່ເຖິງປານນັ້ນ ບໍ່ເຖິງ ຄັນບໍ່ບ່ອນເຮົາເວົ້າ ການຫາບໍ່ຜິດ ເຈົ້າ. ເອົາ ພີ່ນ້ອງເນາະ ເອົາ ຈັ່ງໃດທາງພໍ່ ຫັນມາພີ້ກ່ອນໜ້ອຍໜຶ່ງເນາະ. ໄດ້ຍິນຂ່າວວ່າເພິ່ນຈະເອົາຊ່າງພຸດມາເຮັດຫຍັງ ເຮັດແຜນບໍ່? ໂດຍ. ປະກອບຄະດີບໍ່? ໂດຍ. ປະກອບຄະດີຄຳສາລະພາບບໍ່? ແມ່ນ. ທາງພໍ່ກໍຊິເມືອເບິ່ງຄືກັນບໍ່? ເມືອ ເມືອຫັ້ນແຫຼະເນາະ. ຢາກເບິ່ງພີ່ນ້ອງ ຢາກເບິ່ງວ່າໜ້າຄົນໂຫດມັນເປັນແບບໃດເນາະ. ຊ່າງແປະກໍບໍ່ຄິດຊິເມືອເບິ່ງນຳກັນບໍ່? ຊ່າງແປະຄາວຽກໄດ້ ຕາມສະບາຍນະ ນະ. ບໍ່ປາກກໍໄດ້ ໃສ່ຕົວນັ້ນບໍ່ມີຄວາມໝາຍແລ້ວ ບໍ່ໃສ່ກາງ ບໍ່ເຖິງຈັກໂຕ. ບໍ່ໄດ້ຈະຄ້ຳກາງເດ້ ບໍ່ເຖິງເລີຍ. ຮະ ບໍ່ເຖິງຈັກໂຕ. ໄມ້ບິກເຮົາແຫຼະໂຕມັນເຖິງ ໄມ້ບິກເຮົານີ້ເອົາມາຢູ່ຫວາ? ເອົາມາ ນີ້ ໄມ້ບິກເຮົາໂລດແຫຼະ. ວ່າເຮີ້ຍ ຕິດກັນຄືແພງມາຄືດີ. ເອົາ ເຮັດ 2 ແມັດ 70 ເຈົ້າກໍຖຽງກັບແມັດແລ້ວດອກເອີຍ. ລາວວ່າຄັນສະດຸ້ງຫົວແທກ. ຈັກແລ້ວເດີ. ເອົາໄວ້ອະ ນີ້ນະ 2 ແມັດ 30 ໜຶ່ງ ຮອດ 2 ແມັດ 70 ຈ້ະ. ແນ່ ບໍ່ຮອດບາດ. ເປີດແນ່ນອນ. ເພາະວ່າຄອນມັນອັນນີ້ນະພີ່ນ້ອງ ໂອ້ຍ ມຸງອອກອີກແລ້ວ ມັນກາຍເຖິງ 30 ເຊັນ ມຸງອອກອີກແລ້ວ ພໍດີມັນ ຄອນມັນຍາວ ບາດນີ້ເຮົາກໍຊິບໍ່ກ້າໄຕ່ນະພີ່ນ້ອງເອີຍ ຢ້ານໄມ້ມັນຫັກເດ້ ມັນເປັນແມັດນະ ອອກມານີ້ກໍໄດ້ ແມັດປາຍນະພີ່ນ້ອງເອີຍ. ຄວາມຍາວຂອງມັນກໍໄດ້ ແຕ່ເຮົາບໍ່ໃສ່ໄມ້ຄ້ຳຫັ້ນນະ ຖ້າໄມ້ຄ້ຳນີ້ເຮົາກໍຊິກ້າຂຶ້ນ. ນັ້ນແຫຼະ ເທົ່ານີ້ບໍ່ຕິ ເຈົ້າຕິ ເຈົ້າພີ່ເຂົາກູ້ ເຂົາເປັນຄົນກູ້ ຂ້ອຍເປັນຄົນໝາຍວ່າ. ແນ່ ນີ້ ຫັກນ້ອງຄືເກົ່າ ດຶງນີ້. ຮຽບຮ້ອຍ ບໍ່ດຶງເນາະ ມັນ 2 ແມັດປາຍ. ນີ້ ນີ້ນະ ຮອດເຖິງນີ້ ຮອດໃສ ໄດ້ສ່ຳນັ້ນບໍ່? ເອົາດິນບລັອກມາໃສ່ ຫ່າງຈາກພື້ນບັກຫຼາຍໆເນາະ. ໂອ້ຍ 20 30 ເນາະ ບໍ່ໃສ່ໄດ້ ໃສ່ກະໄມ້ ຄ້ຳໄມ້ໃສ່ໂລດ ຫຼືວ່າເອົາ ເຮັດຫຍັງບາດ ຊິເຊັດ ຕີນຊາວມາຕໍ່ເອົາ. ເອີ ເອົາມາຊະ ຍັງບໍ່ເຊື່ອກັບລາວ. ໂອ້ ຍັງບໍ່ເຊື່ອກັບແມັດບໍ່? ເອົາ ຈັດໄປຊະ. 2 ແມັດ 90 ພຸ້ນ. ເອົາ ເຮັດ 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 ໂອ້ ບໍ່ ຕັດໄມ້ຕໍ່ເທິງ. ນັ້ນແຫຼະ ທີ່ວ່າດາມເອົາ. ເອີ ຄັນຈະໄດ້ເສົາຕົວນີ້ ຕັດໄມ້ຕໍ່ເອົາເນາະ. ໝວຍມັນກ້ອງໄວ້ຊື່ເດ້. ເອີ ເອົ້າ ມັນງາມເດ້ເສົານີ້ເນາະ ເອງຄັກ. ແມ່ນນະ ແມ່ນຈິກເຮີ້ຍ. ຕັດໄມ້ຕໍ່ເອົາ ຫົວມັນເດ້ ບາກຫົວມັນ. ໄມ້ 48 ເຮົາຍັງຢູ່ຕົວະນະ. ຕັດໄມ້ເປັນງ່າມຄ້ຳເອົາເນາະ ບໍ່ສົມ ຕອກເຂົ້າ ເອີ ເຮັດເປັນຕອກສອງຂ້າງ ຫຼືວ່າຂ້າງດຽວກໍໄດ້. ບາກມັນພຽງເລີຍ. ເອີ ບໍ່ງາມ ຫາໄມ້ຊຸດດຽວກໍໄດ້. ມັນບໍ່ງາມ ອັນນີ້ຫັ້ນຫຼັກ ມັນມີເອົາມາຢູ່ ໄມ້ບິກເອົາມາຢູ່ນີ້. ຄ້ຳມັນຂຶ້ນມຸງນີ້ ໄມ້ເຮົາກໍຕັດມາເຜື່ອຢູ່ແລ້ວພີ່ນ້ອງເອີຍ ເພາະວ່າຈັ່ງໃດກໍຊິໄດ້ຄ້ຳຫັ້ນນະພີ່ນ້ອງເອີຍ. ນີ້ ທາງບ່າວສົງເພິ່ນຕັດມາຢູ່ຫັ້ນນະ ໃຫ້ເພິ່ນຕັດມື້ເຊົ້ານີ້. ເອີ ເຮັດນີ້ ຕົວນີ້ກໍບໍ່ເຖິງຄືເກົ່າ. ໂອ້ ບໍ່ເຖິງເບິດ. ຕົວນີ້ມັນກໍຍັບຂຶ້ນ ກໍເຮົາແທກໃຫ້ເບິ່ງ ຍັງບໍ່ ເຫຼືອຢູ່ພື້ນ. ບໍ່ ຄ້ຳຕົວນີ້ກໍບໍ່ມີປະໂຫຍດ ຄັນຄ້ຳຂ້າງດຽວ. ຢູ່ພື້ນ ລອງເບິ່ງຢູ່ພື້ນ. ຄັນຕົວກາງແຫຼະ ບໍ່ເຖິງເລີຍ ບໍ່ເຖິງເລີຍ. ຢູ່ພື້ນເດ້ ລອງເບິ່ງຢູ່ພື້ນ. ເອີ ຢ້ານເຖິງຢູ່ ຢູ່ພື້ນ 2 ແມັດປາຍ. ເຖິງບໍ່? ບໍ່ເຖິງ ຕົວນີ້ກໍບໍ່ເຖິງ. ມັນໄປກັນເທົ່າຕົວນັ້ນວ່າ 2 ແມັດ 50 ເນາະ ຕົວນີ້ມາຮອດ 2 ແມັດ 50. 2 ແມັດ 30 ໄມ້. ເອີ ເອົາ ມີແຕ່ອັນນັ້ນ ເອົາຂຶ້ນເລີຍ ເອົາໄມ້ 18 ຖິ້ມເລີຍ. ກໍ່ສັງສີແປະ ກໍ່ສັງສີ. ອໍ ນີ້ແຫຼະພີ່ນ້ອງເອີຍ ເຮົາໄປຊື້ໃນຮ້ານນະແຜ່ນດຽວ ແຜ່ນລະເທົ່າໃດພີ່ນ້ອງເອີຍ ແມັດລະ 150 ພຸ້ນນະ. ໂອ້ຍ ນີ້ນະ ແຫຼະ ແມັດ 150 ພີ່ນ້ອງ. ຮະ ສີແຂງຈັກຊິລົງມາເລີຍບໍ່? ແມ່ນແຫຼະ ແຂງອີ່ຫຼີໄດ໋ ເລື່ອງແຂງເນາະ ປະສົງ ໂຄດແຂງພີ່ນ້ອງ ເລື່ອງແຂງ ໜາສຸດ ແມັດ 150. ໃບມັດຫັ້ນ ກັບອັນແຜ່ນກັນສາດພີ່ນ້ອງເອີຍ. ດີດໄດ້ຈັບເອົາຫຍັງຫັ້ນນະ. ໂອ້ຍ ເອົາມາ ມາປະກອບມາແກ້ຢູ່ພີ້. ບໍ່ ມັນໝາຍອອກ ຂ້ອຍຊິມັດ. ເອີ ດີດ ໂອ້ຍ ຈັກຊິຄືຕີຂ້ອຍ. ໂອ້ຍ ສັງກະສີຕີເດ້ເນາະ. ສົງໄສມືກະເປິນັ້ນບໍ່ນີ້? ນີ້ ວ່າໄປຈັບໄມ້ນຳກັນ ໃສ່ໄມ້ນີ້ກ່ອນ ໃສ່ໄມ້ນີ້ 18 ແລ້ວກໍໄມ້ຄ້ຳ. ຈັ່ງໃດປະສົງ ໄຕ່ໄດ້ບໍ່? ມັນເປັນຕາຢ້ານເຈົ້າ. ແນ່ ໃຊ້ມີມິກໂຕ ອັນນັ້ນໄຕ່. ເອີຍ ພີ່ນ້ອງເອີຍເນາະ ຜູ້ໄຕ່ກໍຊິບໍ່ກ້າໄຕ່ແລ້ວບາດນີ້ເນາະ. ເອີ ຄັນເຮົາບໍ່ໃສ່ໄມ້ຄ້ຳ ບໍ່ຕ້ອງມີໄມ້ອີກໄດ໋ປະສົງ ໄມ້ຕີລັດຍຶດນະ. ເອີ ໃສ່ໄມ້ເຮົາຍັງຢູ່ຕົວະພໍ່? ຍັງເດ້ເນາະຕອນນັ້ນນະ. ຍັງເສັ້ນໜຶ່ງເດ້. ເອີ ຍັງເສັ້ນໜຶ່ງ ພໍດີຕີລັດຂາວຫັ້ນນະພີ່ນ້ອງ ໃຫ້ຂາວມັນຍຶດແຂງໂຕ ມັນຈັ່ງອັນສີນີ້ຫັ້ນນະເນາະ. ນີ້ເດ້ ໄມ້ຕົວນີ້ກະ ເອີ ຕີອັນຍຶດແຂງ. ເອົາໂລດໄປເອີຍ ເອົາໂລດ ເຈົ້າຫາເປັນໜ້າເສື້ອໂຕລາໂຈມາໂຕນັ້ນແຫຼະ. ໂອ້ຍ ປາກເປື່ອຍຊິບໍ່? ສ້າງແປະພີ່ນ້ອງເອີຍເນາະ ຊິປາກເປື່ອຍໃຫ້ FC ເບິ່ງແຫຼະ. ໂຢ ມັນມີສີ ຮະ. ພໍ່ຕູ້ໃສ່ກະດຸມເສື້ອເດີ. ຮັບລາງວັນບຸນ. ເອີ ເຂົາຊິຊື້ກາເຟໃຫ້ຫັ້ນ. ເອີ ເງິນເຈົ້າໄດ້ລະ. ເອີ ເອີ ເງິນເຈົ້າແລ້ວ. ເອີ ເຈົ້າເປັນຜູ້ໄປຊື້. ເອີ ເຈົ້າບໍ່ໃຫ້ ໄປເກີບສ່ຽວຕາໃສ່ມື້ໜຶ່ງ. ໂຢ ບ່ອນຮ້ານນັ້ນແຫຼະ ປ້າວ່ານັ່ງກິນຢູ່ນີ້ເດີ. ເອົາ ພີ່ນ້ອງໄປ ດຽວນ້ອງຫຼ້າຂໍອະນຸຍາດຂຶ້ນໄປເບິ່ງຂ້າງເທິງເດີພີ່ນ້ອງເດີ ໃຫ້ FC ເບິ່ງນຳກັນ. ນີ້ເດ້ ມັນມີທາງຂຶ້ນຢູ່ພີ່ນ້ອງເອີຍ. ເອົາ ແລ້ວກະບ່ອນນີ້ພີ່ນ້ອງເນາະ ຢາກຖາມເບິ່ງຢູ່ພີ່ນ້ອງເອີຍ. ມັນມີຫຼັງຄາໂຕນີ້ຢູ່ຊັ້ນເນາະ. ເພິ່ນວ່າ ເຫັນທາງແມ່ເພິ່ນຖາມມາຢູ່ວ່າ ຢາກມຸງອີກບໍ່ ປົກຄັນໄດ ເພິ່ນຖາມຕະຫຼອດເບິ່ງຢູ່ວ່າ ຈັກຊິມຸງບໍ່ໄດ້. ມັນມີຫຼັງຄາແລ້ວເນາະ. ແມ່ນແຫຼະ. ບໍ່ມຸງກໍໄດ້ມັ້ງພີ່ນ້ອງເອີຍເນາະ. ບໍ່ແລ້ວ ຄັນມຸງກໍ ຮະ ລົງມາຊົນກັບຕົວນີ້ເລີຍ. ໄດ້ບໍ່? ລົງມາຕາມຕົວນີ້ເລີຍ. ຮະ ສົມມຸດວ່າເຮົາຊິມຸງອີກນີ້ ຊິມຸງໄປໄດ້ບໍ່ ຫຼືວ່າບໍ່ໄດ້? ມຸງປົກຄັນໄດນີ້ນະ. ແມ່ນແຫຼະ. ເຈົ້າຄິດວ່າເຮັດບໍ່ໄດ້ ລອງເບິ່ງດູ. ພຸ້ນແຫຼະ ເຮົາຕີຊິຍົວໃສ່ຕະຂ່າຍພຸ້ນແລ້ວລົງມາ ແລ້ວກໍເອົາໄຫຼຕາມທາງລິ້ນ ຕາມສາຍຕົວນີ້ເລີຍ. ມຸງມາທາງດຽວກັນ. ແມ່ນແຫຼະ ແມ່ນແຫຼະ. ຂ້າວຂ້າງ ບໍ່ແມ່ນມຸງອອກຕິ ມຸງລົງມາພີ້. ຊ່ຳບໍ່ໄດ້ມຸງແລ້ວ. ຮະ? ຊ່ຳບໍ່ໄດ້ມຸງແລ້ວ ຄັນວ່າມຸງຢູ່ນີ້ຮະ. ຫຼືເອົາມຸງອອກມາພີ້ບໍ່? ມຸງຢູ່ນີ້ ລົງມາ. ແຕ່ມັນກໍມີຫຼັງຄາມັນຢູ່ແລ້ວເນາະນີ້. ມຸງອອກມາພີ້ເນາະ. ບໍ່ ຄັນຈະເບິ່ງໃຫ້ວ່າ ຄັນມຸງມັນຊິວ່າໄດ້ບໍ່? ມັນຊິພະບໍ່ ຫຼືບໍ່ພະ? ຄັນເຮົາມຸງ ນີ້ ໂຍ ເຮົາມຸງມັນກໍບໍ່ພະແລ້ວ. ບໍ່ພະບໍ່ ແຕ່ມຸງບໍ່ໄດ້. ຄິດເບິ່ງດູ ຄິດມຸງບໍ່ໄດ້ບໍ່? ຄັນມຸງອອກມາພີ້ນີ້ແຮງບໍ່ພະ ມຸງອອກມາພີ້ ເອົາຫາງລິ້ນ ເອົາສາຍຄາອອກມາພີ້ ຕີຊິຍົວຕິດກັບຝານັ້ນ ແລ້ວກໍກັບບ່ອນຕາດອງກຳນີ້ ແລ້ວກໍໃສ່ຕອນ ແລ້ວກໍມຸງອອກມາພີ້ໃສ່ຂາວ. ມັນລົງໃສ່ເຮືອນເພິ່ນເດ້ຊະ. ມັນຊິບໍ່ລົງ. ບໍ່ໄດ້ວ່າຫຍັງ ເພາະວ່າມັນເປັນນ້ຳໂຕນໃສ່ຕໍ່ກັນຊື່ໆ ເຮົາບໍ່ໄດ້ມຸງຈອດກັນເດ້ຊະ. ຢ້ານວ່າເນາະ. ຢ້ານ ບໍ່ເປັນຫຍັງບໍ່ເນາະ? ບໍ່ເປັນຫຍັງ. ເວົ້າກັນເບິ່ງເນາະ. ເວົ້າແລ້ວ ຕອນນີ້ບໍ່ເປັນຫຍັງ ຕອນຕໍ່ໄປຢູ່ ບໍ່ຢາກໄດ້ເຮົາ ດິນເຮົາກໍສຸດສ່ຳນີ້ຫັ້ນນະ ກໍວ່າ ພີ່ນ້ອງນີ້ ສ່ຳນີ້ເດ້. ບໍ່ ຄຸຍກັນຢູ່ ເພິ່ນວ່າໃຫ້ເຮົາເຮັດບໍ່ດັງໄຟເສັ້ນນີ້ ເຮົາວ່າບໍ່ເຮັດຫັ້ນນະ ຄຸຍ. ຄວັນໄຟເຂົ້າກັນ. ບໍ່ ເຂົາເຈົ້າເປັນຄົນເວົ້າກ່ອນ ເຮົາບໍ່ໄດ້ເວົ້າ. ແລ້ວວ່າໃຫ້ເອີ້ນເຈົ້າ ຫັ້ນແລ້ວແຕ່ວ່າເນາະ. ແມ່ນແລ້ວ. ສະຫຼຸບວ່າ ຖ້າວ່າສົມມຸດມີງົບມີຫຍັງແມ່ນມຸງໄດ້ເນາະ ຕາດອງເນາະ. ແມ່ນ. ມຸງໄດ້ເຮັດໄດ້ເນາະ. ແມ່ນ. ກໍດີ ດີນະ ຄັນເຮົາມຸງມັນຊິບໍ່ພະ ແມ່ນກຳລັງຢູ່ຫົວພີ້. ແມ່ນ. ເຮົາຊິຕອກແຕ່ພຸ້ນ ລອຍລົງມາພຸ້ນ. ໃຫ້ຫຼັງຄາສະຫຼຸບລົງມາທາງນີ້ເນາະ. ແມ່ນ ຕອກໄມ້ຂຶ້ນນີ້ໄດ້ໃສ່ຕົວນີ້. ແລ້ວການມາຕົວນີ້ ເອົາ ເພິ່ນເລີຍວ່າໃຫ້ມຸງຕິດກັນເລີຍ. ໄມ້ຫຍັງກໍເພິ່ນຮ້ອງ ອັນເຈົ້າຂອງເຮືອນຜູ້ນ້ອງນີ້ນະ. ໂອ້ ບໍ່ໄດ້ ບໍ່ໄດ້ ໃສ່ຂາວຕິດກັນ ຂ້ອຍ ບໍ່ງາມເນາະ. ບໍ່ໄດ້ເດ້ ມັນຜິດສູດເຮືອນແຫຼະ ຄັນເຮັດແນວນັ້ນນະ. ໄປປຶກສາ ຄັນມຸງ ຜູ້ແກ່ເພິ່ນວ່າບໍ່ໄດ້ ເພິ່ນວ່າ ມັນບໍ່ໄດ້ ຈັ່ງຊີ້ເນາະ. ເຮົາຊະ ເຮົາໄລ່ເບິ່ງ ມັນຜິດສູດເຮືອນ. ຕອກໄມ້ເສັ້ນໃສ່ລົງມານີ້ ໃສ່ກັບຕົວນີ້ ແລ້ວເຮົາຊິມາຕອກອອກໄປຈັ່ງຊີ້. ອອກຈັ່ງຊີ້ນະ. ແມ່ນ ແມ່ນນັ້ນແຫຼະລູກ. ມັນເວລາຝົນຕົກມັນຊິສາດເຂົ້າບໍ່ໄດ້ ບາດບໍ່ຖືກຄັນໄດອີກ. ແມ່ນໆໆ ພີ່ນ້ອງເອີຍເນາະ ເຫັນຢູ່ເນາະ ເຫັນດີນຳຢູ່ ຖ້າວ່າ ຄັນມີງົບນະ. ໂດຍ ເຮົາກໍເວົ້າເຜື່ອໄວ້ນະ ພີ່ນ້ອງເອີຍເນາະ. ເຫັນທາງພໍ່ແມ່ເພິ່ນຖາມມາຊື່ໆຫັ້ນນະ. ຖາມແລ້ວກໍອະທິບາຍເພິ່ນມັ້ງເນາະ. ໂດຍ ນ້ອງຫຼ້າກໍອັນນີ້ຄືກັນ ພີ່ນ້ອງເອີຍ. ນ້ອງຫຼ້າກໍຢາກເຮັດຢູ່ດອກ ຄັນວ່າມັນເປັນໄປໄດ້ຫັ້ນນະ. ຖ້າວ່າເປັນໄປໄດ້ກໍ ຄັນເຮັດກໍຊິໃຊ້ບໍ່ຫຼາຍດອກ ພີ່ນ້ອງ ໃຊ້ງົບບໍ່ຫຼາຍ. ຊິມຸງແບບນີ້ນະ ຄັນໄດ້ມຸງຫັ້ນນະ. ແມ່ນແນ່ເນາະ ຄັນມຸງມາແບບນີ້ກໍຝົນມັນຊິມາສາດ. ມັນບໍ່ເຂົ້າເດ້ ມັນ ບໍ່ເຂົ້າ ເຂົ້າກັບຄາສັງກະສີເຮົາ. ແມ່ນໆໆ ເອົາ ພີ່ນ້ອງເອີຍ ຄັນໃຊ້ນີ້ກໍຊິແມ່ນບໍ່ຫຼາຍປານໃດດອກ ງົບກໍໄດ້ເນາະ ໂຕນີ້. ເປັນໄດ ພີ້ບໍ່? ສູງກວ່ານີ້ແລ້ວ ພຸ້ນແລ້ວເນາະ ເທິງພຸ້ນແລ້ວ. ຈັບລຸຫັ້ນກໍໄດ້. ລອງເບິ່ງ ໄມ້ຈັກແມັດ ເອົາ ສອງແຜ່ນ. ສັງກະສີບໍ່? ແມ່ນ. ສອງແຜ່ນ. ພຸ້ນແຫຼະ ໃຫ້ທາງຊ່າງເພິ່ນໄລ່ເບິ່ງ ຖ້າວ່າມັນອັນນັ້ນຫັ້ນນະ ພີ່ນ້ອງເອີຍ. ນ້ອງຫຼ້າກໍຖາມເບິ່ງຄ່າວໆຊື່ດອກເນາະ ແຕ່ກໍບໍ່ທັນມີງົບມີຫຍັງດອກ ພີ່ນ້ອງເອີຍ. ຂຶ້ນມາກ່ອນ. ຖາມເບິ່ງຈັກມຸງຫັ້ນ ປົກຫຼັງອັນນີ້ຄັນໄດ ພີ່ນ້ອງເອີຍເນາະ. ແມ່ນແຫຼະ. ກັບສາຍໄຟ ຖອດນັອດກ່ອນ. ລະວັງເດີຊ່າງແປະເອີຍເນາະ. ພີ່ນ້ອງເອີຍ ດຽວຂຶ້ນມາເບິ່ງທາງພີ້ກ່ອນເນາະ. ໃສ່ ໃຄໄດ້ບໍ່ຕົວນີ້? ໄດ້ເນາະ. ຫັ້ນແຫຼະ ມັນມຸງກໍດີແລ້ວ ມັນບໍ່ສາດອີກເນາະ. ເບິ່ງ ສັ່ນແລ້ວນີ້ ນີ້ ອັນນັ້ນລະແປະ ຂາສັ່ນແລ້ວ ຂາສັ່ນແລ້ວ. ໂອ້ຍ ສັ່ນໆ ມືສັ່ນບໍ່ໄດ້ ມັນສັ່ນ ມັນສັ່ນເນາະ. ເຮັດຄືອີກ ພີ່ນ້ອງ. ມາເບິ່ງນຳກັນ ມາທົດສອບງານນ້ອງຕາທອງກ່ອນ. ມັນອາດຊິເປັນຫຍັງບໍ່ ຫຼັງນີ້. ເບິ່ງແນ່ ສັ່ນແລ້ວນີ້. ເຮັດ ເອົາໄມ້ມາແນ່ ສັ່ນແລ້ວນີ້. ກໍໂອເຄຢູ່ ພີ່ນ້ອງເອີຍເນາະ. ໄມ້ 48. ຢື້ຍິງເລີຍບໍ່ຊົງເອີຍ. ບໍ່ໄດ້ດອກ ຊິໃສ່ແຜ່ນສະຫຼາຍຈັ່ງໃດເນາະ. ຄັນບໍ່ໃຊ້ໄມ້ຄ້ຳພີ່ນ້ອງ ໄດ້ ຄ້ອນມັນຍາວເດ້ ເຮົາຊິບໍ່ກ້າໄຕ່ກໍວ່າ. ມາ ປິດທັງສີລົງມາເດີ ເດີ ເອົາໄປເລີຍ. ເຮັດ ເຫັນບໍ່ເຫັນ ໂອ້ຍ ກາງບໍ່ທ່າມັນ ເຫັນບໍ່ແທ້ ບໍ່ເຫັນແລ້ວມັນຊິໄດ້ນັ່ງເດ້. ລະວັງເດ້ເນາະ ມັນຊິໄດ້ນັ່ງໄມ້ຕົວນີ້ເດ້ ເອົາທ່ານີ້ ຄືດີບໍ່ ຢ່າເອົາມັນອອກ ແຕ່ວ່າມັນອອກບໍ່ໄດ້ອະຕິ ເມກ ເມກ ເມກລົງ ຈັບບໍ່ໄດ້ ຮະ ຕ້ອງຂຶ້ນມາເລີຍ ເອົາ ມັນຕ້ອງຂຶ້ນມາຈັບຜູ້ໜຶ່ງ ຕັ້ງວ່າຕັ້ງອັນນັ້ນຂຶ້ນວ່າ ເຮົາເບຣກອອກ ຄືແປະວ່າກໍໄດ້ຢູ່ ແຕ່ຕ້ອງມີຜູ້ຈັບສອງຄົນ. ແມ່ນ ເຮົາກໍໄດ້ເບຣກຄືກັນ ຢາກແມ່ນກໍແມ່ນ ຢາກນອນກໍນອນ. ເອີຍ ຢູ່ຫັ້ນແຫຼະເນາະ ມັນຍັງໄດ້ ກັນ ຈັບບໍ່ໄດ້ກໍເອົາໂລດ. ເອົາເລີຍ ສຸດເລີຍ ແປະໄປຈົນສຸດເລີຍກໍໄດ້. ເຮັດ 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 ທາງໃນຈະໄປເອີຍ ຂ້ອຍບໍ່ຮັບປະກັນນຳເຈົ້າເດ້. ທຳກ່ອນແລ້ວແບບນີ້ຫັ້ນ ລົງຂ້າງລ່າງ ຕີໄມ້ໃຫ້ຍົກນະ ເອົາ ຕີໄມ້ໃຫ້ຍົກ. ຄັນແບບນີ້ມັນບໍ່ຢາກກຽມ ລົງເລີຍ ເຈົ້າໃຫ້ຢູ່ຕໍ່ຄືເດີມເນາະ. ລົງໄປຈັບໄມ້ສອງໂຕ ໄມ້ຄ້ຳມັນແລ້ວຕອກຄ້ຳຍົກຂຶ້ນມາ. ແລ້ວເອົາອີກທີ່ຕອກເນາະ. ຕີແລ້ວກໍແປະລອຍລົງໃຫ້ໄດ້ ເບິ່ງແຕ່ບາດໄຟແລ້ວ ອ້າຍກໍຊິຮຽນລອຍ. ເອົາລະ ເຮົາໄປ ເນາະ ໝົດເຕັມເບິດແລ້ວເຮົາ ພີ່ນ້ອງເອີຍ ໝົດສາຍໄຟນີ້ ປໍ ບໍ່ແມ່ນນີ້ ເອົ້າ ມາຈັ່ງໃດບາດ ໄປພີ່ນ້ອງເອີຍ ຂໍອະນຸຍາດລົງກ່ອນ. ໂອ້ຍ ລົງໄປລຸ່ມກ່ອນ ໝົດເຕັມເບິດແລ້ວພີ່ນ້ອງ ນ້ອງຫຼ້ານີ້ ຕອກໄມ້ໃສ່ນີ້ເລີຍ ມີແຕ່ໝົດອັນນີ້ ໝົດຄັນ ເຕັມເບິດຫົວ ເອີຍ. ແມ່ນ ແຕ່ນັ້ນແຫຼະ ເພາະວ່າໂຕບໍ່ເຂົ້າໃຈ ເພາະວ່າຊື່ ເອົາ ເຈົ້າເຫັນແລ້ວ ພໍ່ລະຊິເອົາໄມ້ອັນນີ້ໄມ້ເມັກນີ້ ເອົາແປະໃສ່ນີ້ ແປະໃສ່ໄມ້ອັນນີ້ແລ້ວຕອກເຫຼັກກະປູ ຕຶບ ລົງມາແຕ່ພຸ້ນ ຕອກໄດ້ແລ້ວພໍ່ຊິຍົກໄມ້ຂຶ້ນໄປໃສ່ເລີຍ ໄມ້ອັນນີ້ຂຶ້ນໄປຊົນຕຶກໃສ່ນີ້ ໃຫ້ຕອກເຫຼັກກະປູລົງມາ ແມ່ນ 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 ແບບນັ້ນ. ເອົາ ມາຖາມທາງພໍ່ອີກເທື່ອພີ່ນ້ອງເອີຍ ມານີ້ກ່ອນພໍ່ ມີແນວຊິຖາມ ສີສະຫວ່າງສີສະກ່ອນ ພີ່ນ້ອງເອີຍເນາະ ຕ້ອງຖາມຊ່າງໃຫຍ່ກ່ອນພີ່ນ້ອງເອີຍ ເພາະວ່າຖາມທາງຕາດອງເພິ່ນເມື່ອກີ້ນີ້ ສົມມຸດວ່າເຮົາຊິມຸງປົກອັນຄັນໄດນີ້ ຊິເປັນໄປໄດ້ບໍ່ພໍ່? ຮະ? ໄດ້ຢູ່ ຮະ? ໄດ້ຢູ່ບໍ່? ມຸງຕາມຫຼັງຄາເກົ່ານັ້ນງາມ ຕາມຫຼັງຄາແລ້ວເຫັນຊິມຸງອອກພຸ້ນ ເພິ່ນຄືນ້ຳຖືກໃສ່ຄາເຮືອນເພິ່ນບໍ່ໄດ້ ມັນຄະລຳເດ້. ຄະລຳເນາະ ຕາມບ້ານເຮົາເນາະ ຕາມຮີດຄອງປະເພນີລາວເຮົາແລ້ວແມ່ນຄະລຳ. ນ້ຳໃສ່ຄາຕົກໃສ່ຫຼັງຄາເຮືອນໝູ່ນີ້ແມ່ນຜິດ ເນາະ. ເອົ້າ ຕາດອງລາວວ່າບໍ່ເປັນຫຍັງລາວວ່າ. ບໍ່ ແມ່ນຢູ່ ບໍ່ເປັນຫຍັງຫາຜິດເດ້ ມີຝ່າຍໜຶ່ງ ຝ່າຍໃດແບບຢາກເຈັບຢາກໂຊ. ນ້ຳໃສ່ຄາຕ່າງໆນະ ບໍ່ຄືໄດ້ເນີນະ ຢ່າແລ້ວເນາະ. ເຮົາຊິຢ່າໄດ້ພີ່ນ້ອງ. ໃນເຂດເຮັດໄປກະໄປອອກງໍອອກຫຍັງກະໄດ້ມາຄືເກົ່າ. ອັນນີ້ແຫຼະ ມຸງລອຍມາຕາມແຕ່ເກົ່າໄດ້. ເອົາໄປເອົາມາຊິເສຍງົບເສຍຫຍັງຊື່ໆແຫຼະເນາະ. ເຮັດມຸງ ເຮັດຈະມຸງ ເຮັດຈະມຸງຕາມ ລອຍມາຕາມເລີຍ. ໄດ້ ມັນບໍ່ໃຫ້ນ້ຳໃສ່ຄາຕົກ ສົມມຸດເຮົາເກາະອອກມາ ມັນກະຖືກໃສ່ຄາ. ແມ່ນ ເພາະວ່າເຮືອນເຮົາມັນສູງກວ່າເດ້. ແມ່ນນັ້ນແຫຼະ ໄປຖືກໃສ່ຄາຄືວ່າບໍ່ໄດ້. ມັນເຮັດເຮົາເວົ້າ ຄົນເຮົາເວົ້າກັນໄດ້ຢູ່ ແຕ່ ໃນສາຍຮີດຄອງ ແຕ່ເຮົາຍັງບໍ່ເຂົ້າໃຈເລີຍ ຄະລຳເນາະ ຄະລຳ ເພິ່ນບໍ່ຢາກໃຫ້ເຮັດ ແຕ່ອີກໜຶ່ງ ໝົດເສັ້ນເຮົາ ໝົດເສັ້ນພໍ່ແມ່ ກະເສັ້ນລູກເສັ້ນຫຼານໄວ້ກະ ຈະເກີດເລື່ອງລາວ. ມັນມັກເປັນເລື່ອງແນວເຮືອນມັນເຮັດຜິດເນາະ. ບໍ່ໄດ້ ບໍ່ໃຫ້ເຮັດ. ສຳລັບຂ້ອຍມັນບໍ່ໃຫ້ເຮັດ ພີ່ນ້ອງເອີຍເນາະ ຜິດຕໍ່ລະບຽບການ. ໂດຍ ຖາມກັບຕາດອງເພິ່ນເບິ່ງພີ່ນ້ອງເນາະ. ຄັນມຸງນີ້ນ້ຳ ຄັນຖືກຫຼັງຄານີ້ ທາງພີ້ລະບໍ່ຈັກແນວເຮັດໄດ໋ເນາະ. ເອົາຈັ່ງໃດຕາດອງ ກະວ່ານ້ຳຊິບໍ່ຖືກບໍ່ໃສ່ຄາເພິ່ນ? ມັນຍັງ ຄັນຖືກແລ້ວບໍ່ໄດ້ເດ້. ຄັນທາງນີ້ຕົວນັ້ນນະ. ຕົວນັ້ນກໍຖືກ ມັນບໍ່ເຮັດຄັນຖືກ ຖືກຄືກັນ ນີ້ ຕົວນັ້ນຍັງວ່າມີສິດແກ້ໄດ້ ເພາະວ່າມັນໃສ່ຂໍ້ງໍເດ້ ງອກອອກມາ ວ່າມັນໝໍຖ້ວງ ໝໍຫຍັງຖ້ວງມາ ຂໍ້ງໍລົງຕັດພາກັນເອົາກໍໄດ້ ແມ່ນ ຜ້າໜາໄປ ຍັງຄືບໍ່ຂຽນເປັນຕົວຕີນມາຈ້ະ ແທ້ໄປໄດ້ນີ້ ໂອ້ຍ ຂຽນຈົມ ອັນນີ້ຊື່ບໍ່ ຊື່ຕອກອັນນີ້ ຕອກນີ້ມັນຕອກອັນນີ້ບໍ່ໄດ້ ເອົາ ສະຫຼຸບວ່າພີ່ນ້ອງເນາະ ຖ້າວ່າມຸງກໍມີແຕ່ກະຈອກດຽວນີ້ແຫຼະ ສ່ຳດຽວກັບຫຼັງຄາຕົວນີ້ແຫຼະ ຄັນມຸງກໍ ມາດອກ ຄຳວ່າມັນໄດ້ຫັ້ນນະ ຝົນສາດຄືເກົ່າ ຄືວ່າແຫຼະ ແຮງບໍ່ໄດ້ ບໍ່ໄດ້ດອກ ມັນຖືກຫຼັງຄາເພິ່ນ ມັນບໍ່ໄດ້ຄືເກົ່າເດ້ ຢູ່ລຸ້ນເຮົານີ້ບໍ່ຜິດ ບໍ່ເປັນຫຍັງ ລຸ້ນລູກລຸ້ນຫຼານເນາະ ພໍ່ໃຫຍ່ ລຸ້ນລູກຫຼານລະແມ່ນ ຕາມຄວາມເຊື່ອ ຄືເພິ່ນເວົ້າກັບແມ່ຢູ່ເດ້ ນ້ຳໃສ່ຄາໄຫຼຕົກໃສ່ຖືກດິນຊື່ໆເນາະ ບໍ່ທັນວ່າຖືກເຮືອນ ຖືກດິນຊື່ໆເນາະ ມີໃຜໄດ້ໃຜໜຶ່ງຕາຍ ຕາຍຜິດແຕ່ຜິດຄືກັນເດ້ ບໍ່ ຂ້ອຍວ່າອັນນີ້ຂ້ອຍກໍວ່າຊິເອົາອັນນັ້ນຢູ່ ເອົາແປັກມາຕໍ່ລົງມາ ເອົາຕົວນີ້ມີບັນຫາ ບໍ່ໃຫ້ມັນຢາດໃສ່ ເອົາຕົວນີ້ມີບັນຫາ ຕໍ່ແປັກ ບໍ່ໃຫ້ຕົກຮອດເຮືອນເພິ່ນນະ ແຕ່ເຮົາມັນບໍ່ທັນມີຫັ້ນນະ ຊື້ແປັກຢູ່ ເພາະວ່າ ຕີໄດ້ບໍ່ ມັນເຕັມ ມັນຍາກ ເຈົ້າຈັບບໍ່ໄດ້ບໍ່ ນັ່ງໃສ່ສັງກະສີນີ້ ໃສ່ໄມ້ອັນນີ້ ບໍ່ໄດ້ ມັນຢື້ຈັບບໍ່ໄດ້ເດ້ ບໍ່ ສ່ຳສັງກະສີນະ ຕອກສ່ຳຢູ່ເຈົ້າຕອກໄດ້ ນັ່ງ ຍາກຍັງຢູ່ນີ້ ເອົາສ່ຳນັ້ນແຫຼະ ແນ່ ມັນບໍ່ແຂງ ມັນບໍ່ ແມ່ນແລ້ວ ເອົາສ່ຳນີ້ມັນກໍຊິຍື່ນຊູແນ່ ມາຂັບເອົາໄວ້ຢູ່ສົ້ນນີ້ບໍ່ໄດ້ ປາຍສຸດເນາະ ບໍ່ໄດ້ ເພາະວ່າເຮົາເຮັດລຳບາກ ລຳບາກຫຼາຍກະ ໜຶ່ງມາໄມ້ນີ້ເຮົາກໍບໍ່ເຊື່ອເຮົາ 100% ເດ້ ແມ່ນແນ່ ລົງສ່ຽງເດ້ ປູກໄມ້ຕົວໃດກໍເປັນຕາຊ້ຳ ໄມ້ກໍເປັນຕານະ ຕົວນັ້ນກໍເປັນຕາ ເອົາເປັນສ່ຳນີ້ນະ ສ່ຳເຮົາຈັບໄດ້ນີ້ ຈະໄຫວ ຂຶ້ນໄປຈັກໄປ ນີ້ໃຄນີ້ ຄັນວ່າພໍເຮົາຈັບໄດ້ອີກ ເຮົາປີ້ງຂຶ້ນໄປເລີຍນີ້ໂຍ ໃຫ້ມັນຢູ່ໃນຂອບສັງກະສີນີ້ກໍໄດ້ ສັງກະສີໂຕຕອກໄດ້ ຕອກສັງກະສີ ຜູ້ທີ່ຕື້ຕອກງ່າຍນີ້ກໍໄດ້ ຖ້າເຮົາໄປທາງໂນ້ນນີ້ໄດ້ບໍ່ເນາະ ຄັນມັນນີ້ພະສາວດີໄວ້ເດ້ ເອົາ ຖ້າພີ່ນ້ອງ ໂອເຄ ໂອເຄເນາະ ຖືວ່າຄຸຍກັນໄດ້ລະອຽດແລ້ວພີ່ນ້ອງເອີຍເນາະ ສຳລັບເຮືອນຕາດອງ ສະຫຼຸບວ່າເນາະ ສະຫຼຸບວ່າມຸງບໍ່ໄດ້ພີ່ນ້ອງເອີຍເນາະ ມຸງບໍ່ໄດ້ເດີພີ່ນ້ອງ FC ເນາະ ແລ້ວກະໂຕນີ້ເດ້ຊັ້ນພໍ່ ບັດນີ້ພໍ່ ສົມມຸດເພິ່ນເຮັດຫຼັງຄາອອກມານີ້ ຊິບໍ່ໃສ່ຫຼັງຄາເພິ່ນອີກຫວາໂຕນີ້ ສົມມຸດນີ້ ເພິ່ນກຳລັງຕັ້ງເສົາຢູ່ນີ້ ໂອ້ ບໍ່ເປັນຫຍັງດອກ ຮະ ບໍ່ເປັນຫຍັງ ເພາະນ້ຳບໍ່ໄດ້ຖ້ວມ ເນາະ ແມ່ນແຫຼະ ນ້ຳເອົາລົງມາພີ້ເນາະ ລົງມາພີ້ ບໍ່ເປັນຫຍັງ ບໍ່ເປັນຫຍັງພີ່ນ້ອງ ບໍ່ເປັນຫຍັງເນາະ ນ້ຳເຮົາລົງມາທາງພີ້ ແຕ່ໂຕນັ້ນນະ ບໍ່ໜ້າຈະໄດ້ແລ້ວພີ່ນ້ອງເອີຍເນາະ ໄດ້ ດຽວໄປເອົາ ບໍ່ໜ້າຊິໄດ້ແລ້ວ ໄດ້ບໍ່ ບໍ່ມີຂ່າວ ຢ່ານັ່ງເດີ ຫ້າມຂ່າວເດີ ໄດ້ ເອົາ ບໍ່ເອົາເທື່ອ ໄປຊະພີ່ນ້ອງ ໂອເຄ ໂອເຄ ສຳລັບຄລິບນີ້ເນາະ ຂໍໂຕໄວ້ກ່ອນພີ່ນ້ອງ ຈັ່ງໃດກໍວ່າພໍ້ກັນອີກ EP ຕໍ່ໄປພີ່ນ້ອງ ເອົາ ສຳລັບຄລິບນີ້ຂໍກ່າວຄຳວ່າເນາະ ໂດຍ ພີ່ນ້ອງ ໂດຍ ສະບາຍດີ ສະບາຍດີເນາະ.